ຜູ້ນັ້ນເມຍຫຼວງ. ອໍ ນີ້ພີ່ນ້ອງ ໂອ້ ນີ້ ທາງນີ້ເອົາສຽມເອົາເນາະ. ບໍ່ໄດ້ໄປໂຮງຮຽນບໍ່? ຮະ? ເພື່ອເພິ່ນຊິໄດ້ກິນເຂົ້າພີ່ນ້ອງເອີຍ. ນີ້ ອາກາດແລ້ວແມ່ນແນວນີ້ເນາະ. ກາບທັກທາຍສະບາຍດີ ບັນຍາກາດຍາມແລງໆ ພີ່ນ້ອງເນາະ. ສຳລັບຄລິບວິດີໂອນີ້ ບ່າວຕຸກ ແລະກະທີມງານນາຍສີຫອມໄດ້ມີໂອກາດເດີນທາງຮ່ວມທຣິບນຳກັນ ເຊິ່ງວ່າເຮົາກໍບໍ່ໄດ້ອອກທຣິບນຳກັນເປັນເວລາ 2 ເດືອນແລ້ວພີ່ນ້ອງເນາະ. ແຕ່ຄລິບວິດີໂອນີ້ ຫຼັງຈາກທີ່ບ່າວຕຸກເດີນທາງໄປສົ່ງພີ່ນ້ອງ ຫຼືວ່າເຫຼົ່າຢູທູບເບີທີ່ເດີນທາງມາຫາບ່າວຕຸກເນາະ ໄປສົ່ງເພິ່ນຮອດຍົມມະລາດ ຈົບທຣິບຕົວນັ້ນ ບ່າວຕຸກກໍໄດ້ເດີນທາງມຸ່ງໜ້າສູ່ບ້ານນ້ອງອາລິດເນາະ ແລ້ວກໍຫຼັງຈາກນັ້ນບ່າວຕຸກກໍເດີນທາງກັບມາບ້ານ ແລ້ວກໍໄປຫາສາມໃບເຖົ້າແຫ່ງເມືອງຕາໂອຍ. ສຳລັບທຣິບນີ້ເດີນທາງມາກັບນີ້ແຫຼະ ລົດວິບາກຄູ່ໃຈ ເດີນທາງມາກັບອ້າຍພີ່ເພິ່ນ ເພື່ອຈະມາຕາມຕິດວິຖີຊີວິດຂອງຄົນລາວເຜົ່າມັງກອງເນາະ. ອັນນີ້ເປັນຊົນເຜົ່າມັງກອງ ເຄີຍພາຄົນໄທເພິ່ນມາແລ້ວ ມື້ນີ້ມາອີກຄັ້ງໜຶ່ງເນາະ. ນີ້ມາເຫັນເພິ່ນເຮັດກິດຈະກຳພີ່ນ້ອງເນາະ. ໂລ 300 ເນາະ. ໂອ້ ໂລ 300 ກີບ. ໂອ້ ຄັກອີ່ຫຼີ ສ່ຳເອົາບຸນບ້ານເນາະ. ສ່ຳເຮັດລະປືບເນາະ. ສ່ຳເຮັດລະປືບເລີຍ ສ່ຳເອົາບຸນບ້ານ. ເຮັດລະປືບໃໝ່ເລີຍນີ້ນະ. ຢາງໂບງ ເຮັດລະປືບຢາງໂບງ. ແມ່ນ ອັນນັ້ນນະເມຍຫຼວງນະ. ຮະ? ຜູ້ນັ້ນເມຍຫຼວງ. ອໍ ຈັກໄປໃສແລ້ວ ໄປໃສແລ້ວ ຜູ້ໜຶ່ງໄປໃສແລ້ວ? ຈົວບັງ. ໂອ້ ໄປຫາຜັກ. ຜູ້ນີ້ເມຍຫຼວງບໍ່? ເອີ ຜູ້ເມຍຫຼວງຜູ້ນີ້. ໂອ້ ຜູ້ເມຍນ້ອຍລະໄປຫາໜໍ່ໄມ້. ເອີ ແມ່ນແຫຼະ ເມຍຫຼວງຕ້ອງໃຫຍ່ເດ້ ບຶມໂລດເດ້ ບຶມໂລດເນາະ. ອັນນີ້ນະ ເຈົ້າເອົາເລີຍບໍ່ນີ້ ໄມ້ ຊິໄດ້ຟືນເນາະ. ອັນນີ້ຄື ທາກ ແຕ່ເຈົ້າຮູ້ຢູ່ບໍ່ ເຂົາເຈົ້າເອົາໄປເຮັດຫຍັງກາບມັນນີ້? ຈັກວ່າແຫຼະ ບໍ່ຮູ້ເລີຍ. ບໍ່ຮູ້ເລີຍ. ມີແຕ່ວ່າ ເອີ ຖາກເປືອກໃຫ້ເຮົາເດີ ເຮົາຊິເອົາໄປຂາຍ ເຮົາຊິມາຊື້ຈັ່ງຊີ້ເນາະ. ໂອ້ ບໍ່ຮູ້ເລີຍ ຈັກເຂົາເອົາໄປອີ່ສັງເນາະ. ຈັກເຂົາຜະລິດຫຍັງກໍບໍ່ຮູ້ແລ້ວນີ້ນະ. ຕາມທີ່ ນີ້ໆ ເຂົາໄປເຮັດນີ້ໆ. ເອີ ເກີບນີ້ກໍແມ່ນນີ້ ແມ່ນເກີບເຮົາໃສ່ນີ້. ຫຼາຍໆຄົນ ຫຼາຍໆຄົນນັ້ນ FC ພີ່ນ້ອງຊາວໄທຄອມເມັນຖາມວ່າເຂົາໄປເຮັດເພື່ອຫຍັງ. ນີ້ແຫຼະທຸກຄົນເອີຍ ວັດຖຸຈິງຢູ່ໃນນີ້. ເອົາໄປເຮັດເກີບ ແລ້ວກໍເອົາໄປເຮັດທູບ ເຮັດທູບ ເຮັດຢາງກະທຸນ ມີຫຍັງຫຼາຍຢ່າງເດ້ ຢາງໂບງນີ້ເດ້. ພລາສຕິກ ພລາສຕິກ. ເອີ ອັນນີ້ຖາກເອົາໃຜເອົາມັນບໍ່ນີ້ ຟືນນີ້? ເອີ ຖາກໃຜຖາກມັນເລີຍ. ແມ່ນ. ໂອ້ ໃຜໄດ້ຫຼາຍກໍຜູ້ນັ້ນໄດ້ເນາະ ຟືນເນາະ. ເປືອກນີ້ລະໃຫ້ເຂົາ ເຂົາເປືອກ. ໂອ້ ເອີ ເຂົາແຕ່ ເຂົາໄລ່ໃຫ້ໂລ 300 ຈ້າງໃຫ້ກິໂລ 300. ເຂົາຈ້າງໃຫ້ຂູດນີ້ບໍ່? ແມ່ນ. ເຂົາໃຫ້ໂລ 300 ອີກ. ເຈົ້າ. ເຮົາໄດ້ທັງໄມ້ ໄດ້ທັງໄມ້ ໄດ້ທັງເງິນ. ແມ່ນ. ໂອ້ ໜາເນາະ ເປີໂຕເຈົ້າຂູດນີ້ເນາະ. ໂອ້ ລາວຈະໄດ້ຟືນດ້ວນໃຫຍ່ນີ້ ລາວຂູດໃຫຍ່ໆໂລດໂຕນີ້ເນາະ. ໃສ່ກ່ຽວເນາະ. ໂອ້ ໂອ້ ຄັກເວີຍ ຖ້າເປັນທັງກ່ຽວເຂົ້າພ້ອມເນາະ ໃຊ້ງານໄດ້ຫຼາຍຢ່າງ. ໂອ້ ສຸດຍອດ ຄຸ້ມ. ບໍ່ໄດ້ຄຸ້ມແລ້ວ. ຮະ? ບໍ່ໄດ້ຄຸ້ມ ແຕ່ບໍ່ມີວຽກເຮັດ. ຈັກມື້ແລ້ວພາກັນທະນີ້ນະ? ໂອ້ຍ ຫຼາຍມື້ແລ້ວ ຫຼາຍມື້ແລ້ວເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ວ່າງໆເນາະ ບໍ່ທັນໄດ້ຈູດໄຮ່ ແລ້ວມາທະຢາງໂບງ. ຈູດໄຮ່ແລ້ວບໍ່? ຍັງ ຍັງ. ເອີ ໜ້ານີ້ເພະໆແລ້ວເນາະ. ພຸ້ນພີ່ນ້ອງເອີຍ ຄົນມັນເສຍໄດ້ ດຽວນີ້ມັນລົງ ມັນກໍລາຄາລົງເນາະ. ລົງກໍເຮົາຂຶ້ນເອົາ ປັບລາຄາໃຫ້ມັນຂຶ້ນເອງ. ເອົ້າ ຢອກໆໆ. ໄດ້ໂລເທົ່າໃດມັນດຽວນີ້? ພຸ້ນເນາະ ທັງພ້າ ມີດ ກີດ ຂວານ ເປັນໝົດ ອັນຖອກອັນຖາກນີ້ເນາະ. ເອີ ຄັກເນາະແມ່ເຖົ້າເນາະ. ນັ່ງໄດ້ບໍ່ນີ້? ເອີ ໄດ້. ຢາງບໍ່ຕິດໂຊງບໍ່ເນາະ. ຖາກແຕ່ເຊົ້າບໍ່ແມ່? ຖາກແຕ່ເຊົ້າບໍ່? ເຮັດແຕ່ເຊົ້າບໍ່ນີ້? ຕອນແລງ 2 ໂມງ. ໂອ້ ຫາກະ 2 ໂມງນີ້. ເອີ ການເວົ້າຄວາມລາວແມ່ບໍ່ຮູ້ຈັກ. ໂອ້ ຂ້ອຍເວົ້າຄວາມລາວເຈົ້າບໍ່ຮູ້ຈັກ. ເອີ ຕະດັງປານໃດລຽວ? ເອີ ເອີ ດັງປານໃດບຣູ ປານໃດບຣູ ຕະເລະດັງລວງ ຕະເລະ ຕະເລະ ພາສາເວົ້າຕະຈົບ. ນີ້ພີ່ນ້ອງ ໂອ້ ນີ້ ທາງນີ້ເອົາສຽມເອົາເນາະ ທາງນັ້ນເອົາພ້າເນາະ. ເອີ ນ້ອງຊາຍເພິ່ນເອົາພ້າ ທາງນີ້ເອົາສຽມ. ເອົາໂຕນີ້ກັບພ້າໂຕໃດຄັກ? ຄັກຄືກັນບໍ່? ຄັກຄືກັນ. ເອີ ຄັກເປັນຄົນລະຢ່າງເນາະ. ໄດ້ຈັກດວນແລ້ວເຈົ້າມື້ນີ້? ໄດ້ຈັກອັນແລ້ວນີ້ ຟືນນີ້ ອຸຍນີ້? ໄດ້ 10 ແລ້ວບໍ່? ຄັກເນາະ ພີ່ນ້ອງເອີຍ ດຽວເຈົ້າເຊາະເບິ່ງອີ່ແມ່ເຊາະນີ້ ຈຣອກ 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 ອັນນີ້ກໍຄືຈະມີພໍ່ຄ້າຄົນກາງເອົາຟືນມາໃຫ້ ຫຼືວ່າເອົາມາຢາງບົງນີ້ ທ່ອນຢາງບົງມາໃຫ້ນີ້ເນາະ. ຫຼັງຈາກນັ້ນປະຊາຊົນໃນໝູ່ບ້ານ ຊ່ວງຍາມນີ້ແມ່ນເຂົາເຈົ້າຖາງໄຮ່ລຽບຮ້ອຍແລ້ວ ແຕ່ວ່າຍັງບໍ່ທັນລໍຖ້າການຈູດປ່າຖາງໄຮ່ ແລ້ວກໍເລີຍພາກັນມາຖາກຢາງບົງ. ຢາງບົງນີ້ກໍຄືເຂົາເຈົ້າໃຫ້ກິໂລໜຶ່ງແມ່ນ 300 ກີບເນາະ ໃຫ້ຄ່າຖາກ ແຕ່ວ່າຟືນນີ້ແມ່ນໃຜຖາກໄດ້ຫຼາຍກໍແມ່ນຜູ້ນັ້ນໄດ້ເນາະ. ນີ້ແຫຼະ ກໍທັງລູກທັງຫຼານ ຖາກຫຼາຍໄດ້ຟືນຫຼາຍ ຖາກໜ້ອຍໄດ້ຟືນໜ້ອຍ. ອັນນີ້ພາພ້ອມເນາະ ຄັກ. ອັນນີ້ແມ່ນໝົດບໍ່ຂອງເຈົ້າເນາະນີ້ເນາະແມ່ເຖົ້າ? ກັບນີ້ບໍ່? ໃສຂອງເຈົ້າ? ໂອ້ ພຸ້ນ ເອົາສົມເຫື່ອສົມແຮງເນາະ. ໂອ້ ເຂົາເຈົ້າເຮັດເປັນຂະບວນການເດ້ພີ່ນ້ອງ. ອັນນີ້ເຂົາເຈົ້າໄປເຮັດຟືນ ຢາງບົງນີ້ແມ່ນໃຊ້ໄລຍະເວລາໃນການປູກນີ້ໜ້າຈະປະມານ 5-6 ປີ ຈັ່ງໄດ້ຕັດເທື່ອໜຶ່ງ ແລ້ວມັນກໍປົ່ງຂຶ້ນມາອີກ ແມ່ນບໍ່ອ້າຍ? ແມ່ນເນາະ. ໂອ້ ປະມານ 6-7 ປີ. ໂອ້ ຄັກເນາະເຈົ້າເນາະ ສານຫວດເຂົ້າກໍເປັນເນາະ ນີ້ພີ່ນ້ອງ ສານຫວດເຂົ້າກໍເປັນເນາະ. ອັນນີ້ເຂົາເອີ້ນວ່າພໍ່ສີເຮືອນພີ່ນ້ອງເອີຍ. ເພິ່ນສານຂາຍບໍ່ ຫຼືວ່າສານໃຊ້ເອງອັນນີ້? ໃຊ້ເອງ. ໂອ້ ບໍ່ມີຫວດໜຶ່ງເຂົ້າຫວດລຸ ແລ້ວກໍສານເອງເນາະ. ເອົາໄມ້ສັງອັນສານນີ້? ໄມ້ພຸງ ໄມ້ພາງ ໄມ້ພາງ. ໂອ້ ໄມ້ພາງເນາະ. ໄປລົນໄຟກ່ອນບໍ່ ຫຼືວ່າເອົາໄປໜຶ້ງເລີຍ? ແຊ່ນ້ຳກ່ອນບໍ່? ແຊ່ນ້ຳກ່ອນ. ໄປແຊ່ນ້ຳນີ້ແຫຼະພີ່ນ້ອງ. ແຊ່ໝໍ້ໜຶ່ງແຮງ. ຫວດເຂົ້າ ພາສາເຈົ້າຫວດເຂົ້ານີ້ວ່າແນວໃດ? ຫວດເຂົ້ານີ້ ອັນນີ້ພາສາບຣູ ຮະ? ຫວດຄືກັນ. ຫວດຄືກັນບໍ່? ແມ່ນ. ບໍ່ມີພາສາແບບພາສາມັງກອງບໍ່ມີເນາະ. ຫວດຄືກັນເນາະ ເວົ້າຄືຄົນລາວຄືກັນເນາະ. ເຈົ້າ. ໂອ້ ໂອ້ ເຈົ້ານີ້ສົມຫຸ່ນເນາະແມ່ເນາະ. ສົມຫຸ່ນໃຫຍ່ເນາະ ຫຸ່ນໃຫຍ່ໄດ້ຫຼາຍຜູ້ ກອງບລຶມເລີຍ. ໂອ້ ພຸ້ນ ຜົວເພິ່ນກໍເປັນຜູ້ຈັບ ເມຍເປັນຜູ້ອັນຖາກເນາະ ຜົວກໍເປັນຜູ້ເກັບຖອນຟືນເນາະ. ໂອ້ ກິດຈະກຳຄັກອີ່ຫຼີ ວິຖີຊີວິດຂອງເຂົາເຈົ້ານີ້ເນາະ ຍາມແລງໆ. ນີ້ ອັນນີ້ເນາະ ລູກສາວນີ້ກໍເຮັດຄືກັນເດ້ພີ່ນ້ອງເອີຍ. ບໍ່ໄດ້ໄປໂຮງຮຽນບໍ່? ຮະ? ໄປຄືກັນ. ໄປຄືກັນເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ບໍ່ໄດ້ຮຽນ. ເອົາ ພັກໂຮງຮຽນເນາະ ກໍເລີຍມາຖາກຢາງບົງ. ໄດ້ຈັກທ່ອນແລ້ວເຈົ້ານາງ? ໄດ້ຫຼາຍທ່ອນແລ້ວບໍ່? ໄດ້ຫຼາຍລຳແລ້ວບໍ່? ໂອ້ ທາງນັ້ນເກັບໃສ່ເປົາ ໃສ່ເປົາພ້ອມໄດ໋ພຸ້ນ. ໂອ້ ສະອອນເນາະ ລະດູການນີ້ ເຂົາເຈົ້າເລີ່ມບໍ່ມີຟືນແລ້ວ ເຂົາເຈົ້າກໍຈະເອົາໂຕນີ້ແຫຼະເປັນຟືນ ທົດແທນຟືນເດ້ນີ້ ເປັນຟືນຂອງເຂົາເຈົ້າໝົດນີ້ເນາະ. ສາມາດເອົາໄປເຮັດຖ່ານກໍໄດ້ເດ້ ຫຼືວ່າຖ້າເຮົາບໍ່ຕັດສັ້ນໆຄືຈັ່ງຊີ້ນີ້ ເຮົາສາມາດເອົາໄປເຮັດເຮືອນກໍໄດ້ ຫຼືວ່າເຮັດຮົ້ວເຮັດສວນ ໄດ້ໝົດຄົບຊຸດໝົດເລີຍພີ່ນ້ອງເອີຍ. ໂອ້ ແຕ່ລະ ບ້ານສວນ ກຳເມີນ ຍ່ຽວໆ ນີ້ ໂອເຄ. ໂອ້ ຖາກຢາງບົງແລ້ວເນາະ. ໃຜຖາກຫຼາຍໄດ້ຫຼາຍແມ່ນບໍ່? ໂດຍ. ໂອ້ ຫຼາຍກໍໄດ້ຫຼາຍ ໄດ້ເຂົາກໍໄລ່ໂລ 300. ໂອ້ ໄລ່ໃຫ້ໂລ 300 ຈ້າງເຂົາເດ້ ໂລ 300 ກີບ. ແລ້ວກໍຟືນນີ້ເຮົາເອົາເອງ. ເອີ ຟືນເອົາ. ໂອ້ ນີ້ພີ່ນ້ອງ ເຂົາເຈົ້າເອົາມາປະຖິ້ມໃຫ້ຢູ່ເຮືອນແຕ່ລະເຮືອນເລີຍແຫຼະເນາະ. ເອີ ຍາຍນີ້ບອກວ່າເຂົາຖິ້ມຢູ່ພຸ້ນແຫຼະ ໄປເອົາໄປຫົນນີ້ ຜູ້ໃດກໍໄຫວເອົາໄດ້ຫຼາຍ ຜູ້ໃດໄຫວກໍເອົາໜ້ອຍ. ໂອ້ ອີງຕາມແຮງເນາະ. ແລ້ວຕອນແລງເຂົາມາເອົາບໍ່ນີ້? ເອີ ຕອນແລງ. ເອີ ຕອນແລງໆເຂົາມາຂົນເອົາເນາະ. ນີ້ພີ່ນ້ອງ ຕອນແລງໆເພິ່ນຈະມາຂົນເອົາ. ຂອບໃຈເດີພໍ່ເຖົ້າເດີ. ອ້າວ ໄປພີ່ນ້ອງເອີຍ ບັນຍາກາດໝູ່ບ້ານໃນຊົນນະບົດກໍຊິປະມານນີ້ພີ່ນ້ອງ. ມີສວນເຂົາໄດ໋ ເຫັນຢູ່ໄດ໋. ພືດຜັກສວນຄົວ ພີ່ນ້ອງເອີຍ. ກໍໂດຍ ກໍສະລໍ ຕຳເຂົ້າ ເພື່ອເພິ່ນຊິໄດ້ກິນເຂົ້າ ພີ່ນ້ອງເອີຍ. ນີ້ ຕອນແລງໆ ບັນຍາກາດຍາມແລງ ເພິ່ນກໍເລີ່ມມາຕຳແລ້ວນີ້ເນາະ ຕຳ. ແຕ່ວ່າຄົກທາງນີ້ນີ້ຈະເປັນຄົກດິນ ກໍຄືເຂົາເຈົ້າຊື້ມາ ຊື້ມາເຮັດ ພີ່ນ້ອງເອີຍ ຊື້ມາແລ້ວກໍມາຕຳຈັ່ງຊີ້ ຈະບໍ່ມີແລ້ວຄົກໄມ້ຄືແຕ່ກ່ອນ. ຕຳຄູ່ມື້ບໍ່ແມ່ເຖົ້າ? ໂອ້ ໂຍດໃສ່ໝົດແຮງເດ້ພີ່ນ້ອງເອີຍ. ໂຍດອຸບ ໂຍດອຸບໃສ່ໂລດເນາະ. ນີ້ເຂົ້າເພິ່ນນີ້ເນາະ ຖົມນ້ຳລາຍໃສ່ມືເນາະ ໃຫ້ມັນຕິດເນາະ ບໍ່ໃຫ້ມັນມື່ນເນາະແມ່ເຖົ້າເນາະ. ບໍ່ມີລູກບໍ່ເຈົ້າ? ຮະ? ບໍ່ ບໍ່ລູກ ບໍ່ມີລູກ. ບໍ່ມີກ່ອນ. ໂອ້ ນີ້ຄັນວ່າ ໄດ້ເມຍແທ້ ໄດ້ເມຍແລ້ວ. ໂອ້ ລູກສາວເດ້ຊະ? ລູກສາວເອົາຜົວແລ້ວ. ລູກສາວເອົາຜົວແລ້ວຊິທຸກໜ້ອຍໜຶ່ງພີ່ນ້ອງເອີຍເນາະ. ແຕ່ຖ້າວ່າລູກຊາຍເອົາລູກໃພ້ມາເຮືອນແລ້ວ ຈະໄດ້ກິນແຮງລູກໃພ້ເນາະ. ທາງຊົນເຜົ່າເຂົາເຈົ້ານີ້ຈະແບບນີ້. ໂອ້ ຄຸນບໍ່? ແມ່ກະມາຍ. ໂອ້ ເປັນແມ່ກະມາຍ. ຜົວເພິ່ນເສຍພີ່ນ້ອງເອີຍ. ເພິ່ນເປັນແມ່ໝ້າຍ ກໍເລີຍວ່າຕ້ອງໄດ້ຕຳເຂົ້າກິນເອງ. ກ່ອນລະເອີ ກ່ອນລະເອີ. ລູກກໍບໍ່ມີພີ່ນ້ອງ ເພິ່ນວ່າຕ້ອງໄດ້ຕຳເຂົ້າກິນເອງ. ລຳບາກເດ້ພີ່ນ້ອງ ຖ້າຊົນເຜົ່າໃນຊົນນະບົດເຮົານີ້ ຖ້າສົມມຸດຜົວເສຍເມຍເສຍນີ້ຈະ ຖ້າບໍ່ມີລູກບໍ່ມີເຕົ້າ ຄັນລູກເຕົ້າບໍ່ເບິ່ງນະແມ່ນທຸກເຂົາເຈົ້າຫັ້ນນະ. ມັນເປັນຈັ່ງຊີ້ໝົດເລີຍເດ້ພີ່ນ້ອງ ເຂດຊົນນະບົດເຮົາ. ເອົາ ນີ້ກໍຄືວິຖີຊີວິດພີ່ນ້ອງທີ່ນຳມາຝາກມາຕ້ອນທ່ານຜູ້ຊົມເນາະ. ເຮັດຫຍັງພໍ່ເຖົ້າ? ເຮັດຫຍັງນີ້? ຈັກຕອກບໍ່? ໂອ້ ຈັກຕອກ. ໄມ້ຫຍັງນີ້? ໄມ້ແທ້ບໍ່? ບໍ່ ໄມ້ໄລ່. ໄມ້ໄລ່. ໂອ້ ບໍ່ເມື່ອຍບໍ່ ມັນໄລ່ນະ? ໄມ້ໄລ່ ບໍ່ແມ່ນໄລ່. ຢອກເດີພໍ່ເຖົ້າເດີ. ເຈົ້າ ເຈົ້າ. ຢ້ານວ່າໄມ້ໄລ່. ແນວນັ້ນຈັ່ງມ່ວນ. ແມ່ນ. ຄິດວ່າໄມ້ໄລ່ບໍ່ ມັນກໍເມື່ອຍເອີຍ ເວົ້າໄມ້ໄລ່ເນາະ. ທີ່ຈິງອັນ ກົກໄມ້ໄລ່ພີ່ນ້ອງ ຊື່ມັນນະ ຊື່ໄມ້ໄລ່ເນາະ ບໍ່ແມ່ນໄມ້ໄລ່ເຮົາເດ້ເນາະ. ໂອ້ ໄມ້ໄລ່ເຮົາບໍ່ໄດ້ ເມື່ອຍເນາະ. ຈັກຕອກ ຈັກຕອກມັດເຂົ້າບໍ່? ຈັກຕອກຫຍັງອັນນີ້? ບໍ່ນະ ເຮັດກະຢາງ. ໂອ້ ເຮັດກະຢາງ. ໂອ້ ສ່ວນຫຼາຍນີ້ຜູ້ຊາຍລະແມ່ນວຽກລະແມ່ນເຮັດກະຢາງ ກະຕ່າກະບຸງ. ໂອ້ ຄັນເຮັດກະຕ່າ ເຮັດກະບຸງ. ຄັນຜູ້ຍິງລະ ວຽກຜູ້ຍິງລະແມ່ນຕຳເຂົ້າ ໜຶ້ງເຂົ້າ ແຕ່ລະກະ ທໍຜ້າທໍສິ້ນນະເນາະ. ເຮັດນຳສິ້ນນຳຜ້ານັ້ນ ວຽກຜູ້ຍິງແນວນັ້ນໃດ໋. ຄັນວຽກຜູ້ຊາຍລະແມ່ນປະເພດສານກະຕ່າກະບຸງກະຫຍັງລະແມ່ນ ແມ່ນ ຜູ້ຊາຍເປັນຄົນເຮັດເນາະ. ອັນນີ້ຊົນເຜົ່າຫຍັງພໍ່ເຖົ້ານີ້? ຊົນເຜົ່າມັງກອງບໍ່? ມັງກອງ ມັງກອງ. ໂອ້ ມັງກອງເນາະ. ມັງກອງ. ໂອ້ ແຖວນີ້ມັງກອງເນາະ. ມັງກອງແຍະເລີຍແຖວນີ້ເນາະ. ນີ້ພີ່ນ້ອງເອີຍ ອັນນີ້ຄືຊົນເຜົ່າມັງກອງ. ເວັດເຮົານີ້ກໍໂຕຍອີກ ໂຕຍຢູ່ບໍ່? ວິນີ້ນະໂຕຍເນາະ. ໂອ້ ພາສາເວົ້ານີ້ກໍເຂົ້າໃຈກັນບໍ່? ມັນຕ່າງເດ້. ຕ່າງບໍ່? ຕ່າງເດ້. ເຂົ້າໃຈກັນຢູ່ບໍ່? ອີໝໍ ອີໝໍ. ທາງນັ້ນລະອີໝໍ. ທາງນີ້ເດ້ຊະ? ທາງນີ້ເວົ້າແນວໃດທາງນີ້? ພວກເຮົາເວົ້າ ເວົ້າແນວໃດ? ບໍ່ຖືກ. ບໍ່ຖືກບໍ່? ແບບໃດອີກຖ້າເຮົາເວົ້າ? ອີໝໍຄື ຄັນວ່າອີໝໍນີ້ແປວ່າແນວໃດ? ທາງເຈົ້າເດ້ແປວ່າແນວໃດ ອີໝໍນີ້? ເຮົາກໍບໍ່ຮູ້ເດ້. ຄວາມມັນນັ້ນເດ້. ຄວາມໂຕຍ ໂຕຍເນາະ. ບໍ່ຈັກ ບໍ່ຈັກທັງມວນເນາະ. ບໍ່ຈັກທັງມວນເດ້. ນີ້ແຕກຕ່າງກັນພີ່ນ້ອງເນາະ. ຖ້າທາງໄທ ຖ້າທາງປະເທດໄທລະເອີ້ນວ່າພາສາຊ່ວຍ ພາສາຊ່ວຍ ພາສາອີ່ຫຍັງເນາະ? ຊ່ວຍອາລີ. ຕຣວຍອາລິ ຕຣວຍລະໄກ່ ອາລິລະໝູ ອາລິລະໝູ ງົວເດ? ງົວຕະແກງ ຕະແກງທາງນີ້ເນາະ. ໂອ້ ຄວາຍເດ? ຄວາຍຕະເຣຍ ຕະເຣຍ. ນີ້ເນາະ ຄັນຕຳເຂົ້າເດ ວ່າແນວໃດຕຳເຂົ້າ? ກລໍໂດຍ ກລໍໂດຍ ກລໍສະຣໍ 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 ຕຳເຂົ້າເປືອກ ກລໍໂດຍລະຕຳເຂົ້າ ຕຳເຂົ້າ. ອັນນີ້ເດຊະ ອັນນີ້ວ່າແນວໃດນີ້? ຈັກຕອກ ຈັກຕອກນີ້ວ່າແນວໃດ ພາສາບຣູ? ຈັກຕອກ ເຕີລະບື ເຕີລະບື. ໂອ້ ຄັກອີ່ຫຼີ ໄດ້ຮຽນຮູ້ພາສາມັງກອງກັບພໍ່ເຖົ້າເພິ່ນເນາະ. ພໍ່ເຖົ້າອາຍຸຈັກປີແລ້ວພໍ່ເຖົ້າ? 80. ໂອ້ 80 ປີ. ປໍ ຍັງຂັນແຮງຢູ່ເນາະເຈົ້າເນາະ ແຂງແຮງເນາະ. ຍັງ ນີ້ເດ້ ສ່ວນຫຼາຍ ຍັງແຕ່ວ່າເຈັບປານນີ້ນີ້. ໂອ້ ເຖົ້າອົວແລ້ວເຈັບ ຍ່າງບໍ່ໄດ້ ຍ່າງບໍ່ໄດ້. ໂອ້ ມີແຕ່ນັ່ງຢູ່ໃນນີ້ແຫຼະເນາະ. ຍ່າງໄປໃນນັ້ນແຫຼະ ຕາມບ້ານນີ້ກໍ ຍ່າງບໍ່ໄດ້ ຍັງບໍ່ທັນຮອບບ້ານນີ້ກໍ ບໍ່ທັນຮອບຊ້ຳ. ບໍ່ ໄປມັນເມື່ອຍນີ້ ນີ້ ເຈັບຫົວເຂົ່າເນາະພໍ່ເຖົ້າເນາະ. ເຖົ້າແລ້ວເດ້ ຄືວ່າແຫຼະເນາະ. ໝັ່ນອອກກຳລັງກາຍພໍ່ເຖົ້າເອີຍ ຍ່າງຕາມເຮືອນນີ້ແຫຼະ. ຍ່າງຢອກໆແຢກໆ ບັນຫັກ ອັນນັ້ນໃດ ນັ້ນ ເດີພໍ່ເຖົ້າເດີ. ເຈົ້າ ເຈົ້າ ໃຫ້ເຈົ້າຢູ່ດີມີແຮງ ບັນຊວນ. ເຈົ້າ ຢູ່ດີມີແຮງເດີ. ໂອ້ ຕະຫຼົກເວີຍພໍ່ເຖົ້ານີ້ ນີ້ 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 ອັນນີ້ກໍເຮັດຊ່ວຍແມ່ພີ່ນ້ອງເອີຍ ເຮັດຊ່ວຍກັນໄດ້ຫຼາຍໆຄົນ. ອັນນີ້ແມ່ນຫຍັງນີ້? ກະລໍໄດ໋ນີ້ເນາະ ຕີປະລົງປົງໆນີ້ນີ້ ແບບວ່າມີວຽກມີງານແລ້ວກໍຕີແລ້ວນີ້ ປຶ້ງໆໆ ແລ້ວນີ້ ອັນນັ້ນໄດ໋ພີ່ນ້ອງເອີຍ. ເອົາ ຂູດ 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 ຂູດເລີຍ ຂູດເລີຍ ຕັດເລີຍ. ນ້ອງເອີຍ ນ້ອຍໆນີ້ກໍເກັ່ງເນາະ. ເອົາກ່ຽວພ້ອມຂູດນີ້ ຈັດ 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 ຄັກເນາະ. ໄດ້ຈັກທ່ອນແລ້ວໝົດມື້ນີ້? ໄດ້ຈັກລຳແລ້ວ? ນີ້ບໍ່? ເອົາ ອີງຕາມແຮງເດັກນ້ອຍພີ່ນ້ອງເອີຍເນາະ ກໍຊິປະມານນີ້. ຖາກຢາງໂບງ ໃຜບໍ່ຮູ້ວ່າຢາງໂບງເອົາໄປເຮັດຫຍັງກະນີ້ແຫຼະ ເກີບທີ່ເຂົາເຈົ້າໃສ່ນີ້ແຫຼະກະແມ່ນ ຫຼືວ່າເຮັດທູບເນາະ ທູບຢາກັນຍຸງກໍວ່າແມ່ນ ທູບຫອມກໍວ່າແມ່ນເນາະ. ສ່ວນຫຼາຍແມ່ນເຂົາເຈົ້າຈະເອົາໄປຂາຍໃຫ້ຫວຽດນາມທາງນີ້ນະ ແຕ່ບໍ່ຮູ້ກິໂລກຣາມຈັກເທົ່າໃດດຽວນີ້ເນາະ. ໂອ້ ເຮືອນເຂົາເຈົ້ານີ້ກະແໜ້ນໜາຖາວອນນະພີ່ນ້ອງເອີຍ ຫຼັງໃຫຍ່ຫຼັງຄັກຢູ່ ຫຼັງນ້ອຍກະມີ ຫຼັງໃຫຍ່ກະມີ. ໂອ້ ເບິ່ງແມ່ເຖົ້ານີ້ຄືສີເມື່ອຍໆເນາະ ຕຳເຂົ້າເນາະ. ສີເມື່ອຍໆເນາະ ມື້ນີ້ບໍ່ສະບາຍບໍ່ເຈົ້າ? ໂອ້ ຂ້ອຍວ່າຢູ່ ບໍ່ໄດ້ກິນເຂົ້າ ເຂົ້າບໍ່ໄດ້ກິນ. ໂອ້ ເປັນໄຂ້ບໍ່? ບໍ່ສະບາຍກໍຕ້ອງໄດ້ຕຳເຂົ້າເອງອີກເນາະ. ບໍ່ມີລູກບໍ່ເຈົ້າກ່ອນ? ນີ້ລູກ. ໂອ້ ໃນນ້ອງຜູ້ສາວຢູ່ເຮືອນ. ຜູ້ສາວ? ໃສຜູ້ສາວນັ້ນ? ອັນນີ້ຄືເອື້ອຍ ອັນນີ້ນ້ອງ. ອັນນີ້ນ້ອງ. ຜູ້ສາວບໍ່ນີ້? ສາວ. ຜູ້ສາວເນາະ. ນ້ອຍໆ ນ້ອຍໆນີ້ບໍ່? ໂອ້ ຈັກປີແລ້ວນີ້ ນ້ອຍໆນີ້? ສາມ. ຮະ? ສາມ. 3 ປີ. ໂອ້ ແມ່ນບໍ່? 3 ປີບໍ່ເຈົ້າ? ສ່ວນຫຼາຍນີ້ເຂົາເຈົ້າຈະບໍ່ຄ່ອຍຮູ້ເລື່ອງອາຍຸເນາະ ບໍ່ຮູ້ປີເກີດ ບໍ່ຮູ້ອາຍຸເທົ່າໃດ. ຕະເບີມກ່ອນເດີ. ຕະເບີມເຮັດເອງເນາະ. ບໍ່ມີລູກບໍ່ມີເຕົ້າກໍຊິປະມານນີ້ແຫຼະພີ່ນ້ອງເອີຍ ຕ້ອງໄດ້ຕຳເອງ. ຄົກນີ້ຈະທັນສະໄໝໜ້ອຍໜຶ່ງ ເຂົາເຈົ້າຈະໃຊ້ເປັນຄົກຫີນເນາະ ເຂົາເຈົ້າຜະລິດຢູ່ໃນເມືອງນອງພຸ້ນແຫຼະ ແລ້ວກໍເອົາມາຂາຍ ເຂົາເຈົ້າໄປຊື້ເອົາ. ນີ້ວິທີທາງນີ້ຈະແຕກຕ່າງ ເຂົາເຈົ້າຈະບໍ່ໄດ້ໃຊ້ຄົກມອງເນາະ ຄົກມອງ ຫຼືວ່າຄົກກະເບື້ອງທີ່ວ່າຢຽບເອົາ. ອັນນີ້ເຂົາເຈົ້າຈະຕຳເອງເລີຍ ຕຳອັນນີ້ປະຢັດເວລາເນາະ ປະຢັດເວລາຫຼາຍ. ໂອ້ ທາງນັ້ນມ່ວນອີ່ຫຼີເນາະ ເປີດເພງພ້ອມ ຕຶງ ຕຶງປຶ້ງ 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 ທາງພຸ້ນເນາະ. ເປີດຕູ້ພ້ອມຫັ້ນນະ. ໂອ້ ແຕ່ລະຫຼັງມີເນາະ ສິ້ນນີ້ເນາະ ຕ່ຳສິ້ນແຜ່ນແພພີ່ນ້ອງພີ້. ຖ້າມີລູກໃພ້ລູກສາວເນາະ ຢູ່ເຮືອນກໍຕ້ອງໄດ້ເຮັດອັນນີ້ສາມອັນ. ສົມມຸດວ່າມີສາມຄົນກໍຕ້ອງສາມອັນເນາະ ຖ້າວ່າສີ່ຄົນກໍສີ່ອັນ ຫ້າຄົນກໍຫ້າອັນ. ຕ້ອງມີຕົວນີ້ເປັນເອກະລັກນີ້. ອັນນີ້ເຂົາເອີ້ນວ່າສິ້ນ ຄືຊິແມ່ນສິ້ນມຸກພີ່ນ້ອງ ບອກວ່າສິ້ນຈົກ. ແຕ່ລາຍນີ້ແຕ່ລະຄົນຕ່ຳນີ້ຈະບໍ່ຄືກັນ ເພາະວ່າການອອກໄອເດຍ ຫຼືວ່າການຄົ້ນຄິດຂອງແຕ່ລະຄົນນີ້ຈະແຕກຕ່າງກັນໄປເນາະ. ມັນຊວນ ສະບາຍດີ. ກຳລັງກິນເຂົ້າບໍ່ນາງ? ຈະໂດຍກັບຫຍັງ? ຮະ? ຈາລະເວ. ໂອ້ ເຊຍ ເຊຍບໍ່? ຮະ? ຈາເຊຍ. ອາກາ ອາກາ. ໂອ້ ບໍ່ແມ່ນເຊຍເນາະທາງນີ້ເນາະ ອາກາ. ໂອ້ ກິນລູກປືນນີ້ທາງນີ້ ຢອກເນາະ. ອາກາແລ້ວແມ່ນແນວນີ້ເນາະ. ນີ້ພີ່ນ້ອງ ອາກາເນາະ. ນີ້ບໍ່ ຢູ່ເຊນີ້ບໍ່? ໄປຫາຢູ່ເຊນີ້ບໍ່? ໃຜໄປຫາ? ຮະ? ໃຜໄປຫາ? ພໍ່ແມ່ບໍ່ໄປຫາ? ອາປີອາປະ ກຳລັງກິນເຂົ້າພີ່ນ້ອງເອີຍ. ພຸ້ນ ບໍ່ໄດ້ໄປໄຮ່ບໍ່ມື້ນີ້? ໂອ້ ຖາກຢາງບົງນີ້ບໍ່? ຖາກຢາງບົງແລ້ວມາກິນເຂົ້າເນາະ. ຢາກເຂົ້າແຮງ ຫິວເຂົ້າແຮງພີ່ນ້ອງເອີຍ. ນີ້ ໂອ້ ຄົກເຈົ້າກໍຄັກເນາະ ຄົກນີ້ເນາະ. ແນວນີ້ເລີຍນະພີ່ນ້ອງເອີຍ. ນີ້ ອັນນີ້ຄົກນ້ອງ ຄັກເດ້. ຕຳແຈ່ວໝາກເຜັດ ກຳລັງກິນປານີ້ເດ້ພີ່ນ້ອງເອີຍ. ນີ້ ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ໂອ້ ອັນນີ້ເຮືອນເຈົ້າບໍ່ນີ້? ນີ້ ອັນນີ້ດຸງໄມ້. ໂອ້ ນີ້ພີ່ນ້ອງ ນີ້ເຮືອນເພິ່ນນີ້ ຍັງບໍ່ທັນແລ້ວເທື່ອ. ນີ້ກຳລັງຖອນໄມ້ເຮືອນເຕັມຢູ່ ທາງດ້ານລຸ່ມ. ນ້ອງສາວເພິ່ນມາກິນເຂົ້າ. ໂອ້ ໂດຍ ໂດຍແຍະໄດ້ ໂດຍນີ້ເດ້ ແຍະແລ້ວ. ໂອ້ ພີ່ເນາະ. ໂອ້ ໂດຍ ອຸ່ນແລ້ວບໍ່ນີ້? ໂອ້ ອຸ່ນແລ້ວ. ຈ້າ. ນ້ອງສາວກຳລັງກິນເຂົ້າພີ່ນ້ອງ. ນີ້ແຫຼະ ບາງຄົນກິນຖິ້ມ ກິນຖິ້ງ ກິນຂວ້າງເນາະ ແຕ່ເຮົາເບິ່ງອີກມຸມໜຶ່ງນີ້ພີ່ນ້ອງເອີຍ ປາຕອນໜຶ່ງນ້ອຍໆນີ້ເນາະ ນີ້ ຈົນແນມບໍ່ເຫັນຮອດຕອນປາເນາະ. ນ້ອງສາວເພິ່ນກຳລັງກິນ. ເອົາ ຄືບໍ່ກິນນີ້? ໄປໃສລະນາງ? ໄປໃສລະນີ້? ມາກິນແລ້ວແມ່ນີ້. ແມວຊິກິນໄດ້ນີ້ໄດ໋. ແມວຊິຈ່າແລ້ວໄດ໋ນີ້. ພຸ້ນ ໄປແລ້ວ ໄປແລ້ວ ພຸ້ນ ພຸ້ນ ພຸ້ນ. ແມວ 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 ມອງ ມອງ ມອງ. ໂອ້ ເພິ່ນບໍ່ອັດຕິບເຂົ້າເລີຍ. ເບິ່ງ ອັດໃຫ້ກ່ອນເດີນີ້ເດີ. ຄວາຍໂດຍ ຄວາຍໂດຍເນາະ ໜຶ້ງເຂົ້າເນາະ. ໂອ້ ນີ້ພີ່ນ້ອງ ນີ້ແຫຼະທີ່ເຂົາເຈົ້າ ສາເຫດທີ່ເຂົາເຈົ້າຖາກເອົາຢາງບົງ ເຂົາເຈົ້າຖາກມາແລ້ວກະຈະເອົາມາເປັນຟືນ ຟືນໜຶ້ງເຂົ້າເນາະ. ໂອ້ ພີ່ນ້ອງ ອັນນີ້ຄືບ່ອນເຂົາເຈົ້າປູກຜັກງາມໆເນາະ. ເຂົາເຈົ້າເອົາເຮືອ ເຮືອທີ່ວ່າມັນດອກແລ້ວເນາະ ມັນດອກມັນໂດກແລ້ວ ເຂົາເຈົ້າກໍມາເຮັດຫ້າງຂຶ້ນຢູ່ປາຍຊານຄືຈັ່ງຊີ້ ແລ້ວກໍປູກຜັກບົ່ວ ຜັກຫອມ ພໍໄດ້ເດັດໃສ່ແຈ່ວໃສ່ຈຸ ຫຼືວ່າໃສ່ແກງປູແກງປາພີ້. ຄວາມດຸຄວາມໝັ່ນ ຄວາມຂະຫຍັນພຽນພີ່ນ້ອງ ພຸ້ນ ພາກັນຂູດຢາງບົງ ແລ້ວກໍເອົາມາໄວ້ຢູ່ໃນໃຕ້ຖົນບ້ານ. ສ່ວນຫຼາຍເຂົາເຈົ້າຈະບໍ່ມີບ່ອນໄວ້. ນີ້ ອັນນີ້ຄືບ້ານເຮືອນຂອງເພິ່ນ ຕິດກັບສາຍແມ່ນ້ຳເຊລະນອງພຸ້ນ. ທາງດ້ານໃຕ້ຖົນບ້ານນີ້ຈະມີໝົດເລີຍ ໃນເລື່ອງຂອງການຕ່ຳສິ້ນທໍຜ້າ ແຕ່ລະຫຼັງຄາເຮືອນຈະມີໝົດເນາະ. ລົງໄປນີ້ນີ້ຈະເປັນແມ່ນ້ຳເຊລະນອງເດ້. ໂອ້ ໝູໂຕນີ້ຖືພາພີ່ນ້ອງ ພຸ້ນ ໂອ້ ຈົນທ້ອງເທືອດິນໄປເລີຍເນາະ. ພຸ້ນ ທ້ອງມັນເທືອຮອດດິນແລ້ວໄດ໋ນີ້ເດ້ ຈຸເລີຍ ໂຕບັກໃຫຍ່ໄດ໋ນີ້ເນາະ. ອ້າວ ໄປແລ້ວທາງນັ້ນ. ໄດ້ລູກແລ້ວບໍ່ນີ້? ໄດ້ລູກແລ້ວບໍ່? ນີ້ແຫຼະເນາະ ລູກມັນພີ່ນ້ອງ ນີ້ ໄດ້ລູກແລ້ວ. ຄິດວ່າຍັງຖືພາ ບໍ່ແມ່ນ. ໂອ້ ໃຕ້ຖົນບ້ານຈະມີໝົດພີ່ນ້ອງ. ລົງໄປນີ້ກໍຊິເປັນສາຍນ້ຳເຊລະນອງເນາະ ລົງໄປນີ້ ຄັກເດ້ພຸ້ນ. ມັນຈະມີຂົວຂ້າມທີ່ເຂົາເຈົ້າເຮັດຢູ່ພຸ້ນ ແລ້ວກໍບ່ອນລົງໄປອາບນ້ຳເນາະ ບ້ານຕໍ່ບ້ານລົງໄປ. ຄັກ ບ່ອນຫາຢູ່ຫາກິນ. ສະບາຍດີ. ໂອ້ ນີ້ໄປຂົນໄມ້ມາແຕ່ທາງໃດນີ້? ແຕ່ພຸ້ນບໍ່? ແຕ່ພຸ້ນບໍ່? ຂ້າມເຊນີ້ແຫຼະ. ແບກເລີຍບໍ່? ແບກເອົາເລີຍ. ໂອ້ ແບກເທື່ອລະແຜ່ນບໍ່? ນີ້ພີ່ນ້ອງ ແມ່ນ້ຳສາຍເຊລະນອງຢູ່ທາງນີ້. ທຳເລຂອງໝູ່ບ້ານ ບ້ານເຮືອນເພິ່ນກໍຈະຕິດກັບສາຍນ້ຳເຊລະນອງເລີຍ. ມອງເພິ່ນນີ້ໄວ້ລົງໄປແຊ່ຢູ່ນ້ຳເຊໄດ໋ນີ້ ສາຍນ້ຳເຊລະນອງ ເຂດນີ້ເນາະ. ໂອ້ ຖາກຢາງບົງແລ້ວກໍເອົາຂຶ້ນໄປແລ້ວນີ້ເນາະ. ຈຸດນີ້ເປັນຈຸດທີ່ເຂົາເຈົ້າຕຳເຂົ້າພີ່ນ້ອງ. ໂອ້ ບ້ານເຮືອນຕິດກັບສາຍນ້ຳ. ອ້າວ ແລ່ນແລ້ວນີ້ ເອົາ ເຊັດ ແລ່ນເລີຍ. ມາຍາມນີ້ເຮົາກໍໄດ້ເຫັນວິຖີຊີວິດ ບັນຍາກາດຍາມແລງໆ ຂອງຊາວບ້ານເພິ່ນທີ່ກັບມາແຕ່ໄຮ່ແຕ່ນາແຕ່ສວນ ພີ່ນ້ອງເອີຍ. ນີ້ທ່ານຜູ້ຊົມ ອັນນີ້ຄືບັນຍາກາດຍາມແລງໆ ທີ່ໝູ່ບ້ານຄູນສີ ເຮົາຈະເຫັນວິຖີຊີວິດຂອງຊາວບ້ານທີ່ພາກັນລົງມາອາບນ້ຳເນາະ ໃສ່ແຫແສ່ມອງ ຫາປູຫາປາ ຂຶ້ນໄປຢູ່ໄປກິນ ອີງຕາມເຂົາເຈົ້າ ໜ້າວຽກຂອງເຂົາເຈົ້າ. ບາງຄົນກັບບ້ານຄ່ຳ ເຂົາເຈົ້າກໍຈະພາກັນມາອາບນ້ຳຄ່ຳ, ບາງຄົນມາວຽກຊ່ຳນີ້ ເຂົາເຈົ້າກໍພາກັນມາອາບຊ່ຳນີ້. ນີ້ ອັນນີ້ຄືແມ່ນ້ຳທີ່ຫຼໍ່ລ້ຽງ, ອັນນີ້ປຽບເໝືອນຕະຫຼາດພີ່ນ້ອງເນາະ, ເປັນຕະຫຼາດຂອງເຂົາເຈົ້າ. ເຂົາເຈົ້າຢາກມາຫາຢູ່ຫາກິນ ຫາປູຫາປາ ໃສ່ແຫແສ່ມອງ ອາບນ້ຳ ຊັກເຄື່ອງຊັກຂອງ ເຂົາເຈົ້າກໍຈະລົງມາ ໂດຍທີ່ວ່າອາໄສແມ່ນ້ຳແຫຼ່ງນີ້. ຖ້າປຽບທຽບໃສ່ ຍົກຕົວຢ່າງຄືໃນເມືອງນີ້ ດັ່ງທາງດ້ານຫຼັງທີ່ທ່ານຜູ້ຊົມໄດ້ເຫັນນີ້ ອາດຈະເປັນແຫຼ່ງທ່ອງທ່ຽວ ຫຼືວ່າແລນມາກຂອງບ້ານນີ້ເລີຍກໍເປັນ ກໍວ່າໄດ້, ເພາະວ່າທາງດ້ານຫຼັງຂອງປະຕູນີ້ກໍຄືຈະເປັນແກ້ງເນາະ, ເຊິ່ງວ່າຈະມີໂຂດຫີນທີ່ທຳມະຊາດປັ້ນແຕ່ງຂຶ້ນທີ່ສວຍງາມທີ່ສຸດ. ອັນນີ້ເປັນຄັ້ງທີສອງທີ່ປະຕຸກໄດ້ເດີນທາງມາ ຫຼັງຈາກທີ່ພາເຂົາອ້າຍແຂກເນາະ ແລ້ວກະທາງບ່າວເອ ແລ້ວກະອາຈານພູສີວິໄລ ແລ້ວກະຫຼາຍໆຄົນທີ່ເດີນທາງມາສຶກສາຮຽນຮູ້ວິຖີຊີວິດໃນຊົນນະບົດນີ້ ແລ້ວກະປະຕຸກກໍໄດ້ເດີນທາງມາອີກຄັ້ງໜຶ່ງ ໂດຍທີ່ພາທີມງານອ້າຍສີຫອມມາ ກໍໄດ້ມາເບິ່ງຫຼາຍສິ່ງຫຼາຍຢ່າງທີ່ແປກຫູແປກຕາ. ວິຖີຊີວິດຂອງເຂົາເຈົ້າແຕ່ລະຍາມກໍຈະແຕກຕ່າງກັນໄປເນາະ, ເຮົາກໍຈະໄດ້ເຫັນການຕ່ຳສິ້ນທໍຜ້າ ແລ້ວກະລວມເຖິງການຕຳເຂົ້າເນາະ ແລ້ວກະການເກືອໝູ ເກືອເປັດ ເກືອໄກ່ ໜຶ້ງເຂົ້າ ເປົ່າໄຟ ເຮັດຢູ່ເຮັດກິນເນາະ. ຖືວ່າເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ໄດ້ເດີນທາງມາທີ່ບ້ານຄູນສີແຫ່ງນີ້, ກໍຫວັງວ່າຈະໃຫ້ອັດຖະລົດ ຫຼືວ່າໃຫ້ຄວາມສຸກ ແບ່ງປັນຄວາມສຸກກັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງປະຕຸກ ບໍ່ໜ້ອຍກໍຫຼາຍ. ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ, ສຳລັບຄລິບນີ້ປະຕຸກ ແລະ ທີມງານຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ.